ຖ້າຜູ້ໃດບໍ່ຢາກເມື່ອຍການຍ່າງຈາລິກທຸດົງ ຈະມີກຳລັງ, ກຳລັງຈະຢູ່ຕະຫຼອດ ດ້ວຍການເຮົາເບິ່ງຈິດນີ້ ເບິ່ງສຽງກະທົບນີ້ ສຽງສຳຜັດ ຊ້າຍຂວາ ຊ້າຍຂວາ ຫັ້ນເຈັບເດ້ຂະນ້ອຍເນາະ. ແຕ່ເຮົາໃສ່ເກີບນີ້ອາດຈະເພີນ ຈະບໍ່ເຫັນສຽງກະທົບ ເຫັນສຽງກະທົບແຕ່ເວລາລົດມາໜ້ອຍໜຶ່ງ ຟຶບ ເຫັນໃຈແວບ ຂາອ່ອນ ຟຶບ ແມ່ນບໍ່ແຂວ? ມັນຢ້ານເດ້ເນາະ. ຈິດດວງນີ້ມັນຢ້ານ ແລ່ນ ຟຶບ 10 ລໍ້ມາ ໃຈແວບ ຂາສັ່ນ ຟຶບ ກັບເວລາຍາດໂຍມຖວາຍຂອງໜັກໆ ຟຶບ ມັນບໍ່ພໍໃຈ ເຮົາເຫັນມາປຶບ ເຮົາກໍໄປຮັບ ແລ້ວມັນຈະນິ່ງ. ໂຕນີ້ ຖ້າເກີດເຮົາຖອດເກີບ ມັນຈະສຳຜັດຄວາມຮ້ອນ ຄວາມເຢັນ ເຫື່ອອອກ ເຮົາຈະຮູ້ສຶກ ໂອ້ ຈະມີຄວາມສຸກ ແລະເຮົາເຫັນແຕ່ສຽງ ເບິ່ງແຕ່ສຽງກະທົບ ເບິ່ງຢ່າງມັນດຽວ ຈອບເບິ່ງຂະນ້ອຍເນາະ ຈອບເບິ່ງ ໂອ້ ຍ່າງໄປມັນມ່ວນເດ້ຂະນ້ອຍ ຈະມື້ໜຶ່ງ 30-40 ກິໂລຍັງບໍ່ເມື່ອຍຂະນ້ອຍ. ຕອນນີ້ເບິ່ງ ເຫັນບໍ່ຂະນ້ອຍຍ່າງ ໂດຍ ຍ່າງປຶບ ກຳລັງມັນບໍ່ຕົກເດ້ຂະນ້ອຍ. ປຶບ ຖ້າກຳລັງຕົກປຶບ ນອນ ຄັນເຮົານັ່ງບໍ່ໄດ້ ເຮົາກໍເອນກາຍປຶບ ດຶງລົມຂະນ້ອຍ ດຶງລົມປະມານຈັກ ແລ້ວແຕ່ ຈົນມັນສະຫວ່າງຂະນ້ອຍ. ສະຫວ່າງຫຍັງ? ຄືຈິດເຮົາສະຫວ່າງຈາກລົມຂະນ້ອຍ ມັນແບບວ່າເຮົາດຶງລົມມັນອີ່ມແລ້ວມັນສະຫວ່າງອອກຂະນ້ອຍ. ໂດຍ ປະມານ 15 ນາທີ ຫຼື 20 ນາທີ ມັນອີ່ມແລ້ວມັນຈະອອກມາເອງ ມັນກໍເໝືອນກັບເຮົາຊາດແບັດເຕີຣີຂະນ້ອຍ ມັນເຕື່ອຍລົງ ເພີ່ມນ້ຳເຂົ້າໄປ ມັນເຕັມ ເຕັມປຶບແລ້ວມັນກໍສະຫວ່າງປຶບ. ໂຕນີ້ ນີ້ຄືການເຮົາຈາລິກທຸດົງ ແລະເບິ່ງສຽງກະທົບນີ້ໄດ້ປັນຍາຂະນ້ອຍ. ໂດຍ ທີ່ວ່າພວກເບິ່ງລົມດີໆ ນັ້ນກໍຄືຕົວແຂງປັບ ບາງອັນບາງອົງເພິ່ນທຳຄວາມພຽນບໍ່ຕໍ່ເນື່ອງ ມັນຄືວ່າແບບ ມັນໄປບໍ່ຮອດໃສບໍ່ ມັນຄືວ່າໃຈມັນລໍລ້າ ໃຈມັນທໍ້ຖອຍ ແລ້ວກໍຄິດຢາກສິກຢາກຫຍັງ ແລ້ວກໍສຸດທ້າຍກໍສິກໄປນະ.